ການເຊື່ອມຕໍ່ລະບົບສາຍສົ່ງໄຟຟ້າແຮງສູງລະຫວ່າງໄທ-ລາວ. ສ່ວນລາຍລະອຽດຈະເປັນແນວໃດ, ເຮົາໄປຕິດຕາມຮັບຊົມພ້ອມກັນເລີຍ. ການເຊື່ອມຕໍ່ລະບົບສາຍສົ່ງໄຟຟ້າແຮງສູງລະຫວ່າງໄທ-ລາວ ຂ້າມແມ່ນ້ຳຂອງ ຖືເປັນຈຸດເລີ່ມຕົ້ນຄວາມສຳພັນລະຫວ່າງກິດຈະການໄຟຟ້າຂອງສອງປະເທດທີ່ຕໍ່ເນື່ອງມາຈົນເຖິງທຸກມື້ນີ້. ອີກທັງຍັງໄດ້ສ້າງປະຫວັດສາດໜ້າໃໝ່ຂອງກິດຈະການພະລັງງານໄຟຟ້າໃນທະວີບອາຊີຢ່າງທີ່ບໍ່ເຄີຍມີມາກ່ອນ. ໃນປີ 1969 ປະເທດໄທໄດ້ມີການຮ່ວມກິດຈະການກັບສາມການໄຟຟ້າ ກໍ່ຕັ້ງເປັນການໄຟຟ້າຝ່າຍຜະລິດແຫ່ງປະເທດໄທ. ຜູ້ວ່າທ່ານທຳອິດການໄຟຟ້າຝ່າຍຜະລິດແຫ່ງປະເທດໄທ ແມ່ນທ່ານ ກະເສມ ຈະຕິກະວານິດ ໄດ້ມີການພັດທະນາຄວາມສຳພັນທາງທຸລະກິດລະຫວ່າງການໄຟຟ້າຝ່າຍຜະລິດແຫ່ງປະເທດໄທ ແລະ ລັດວິສາຫະກິດໄຟຟ້າລາວ ໃນປີ 1973 ພາຍຫຼັງທີ່ທັງສອງປະເທດໄດ້ຮ່ວມມື ແລະ ຊ່ວຍເຫຼືອກັນໃນໂຄງການນ້ຳງື່ມຈົນປະສົບຜົນສຳເລັດ, ຈຶ່ງໄດ້ມີການຂະຫຍາຍຄວາມຮ່ວມມືລະຫວ່າງກັນ ດ້ວຍການວາງສາຍເຄເບິ້ນໃຕ້ນ້ຳຂະໜາດແຮງດັນ 22 ກິໂລໂວນ ລອດແມ່ນ້ຳຂອງ ທີ່ນະຄອນພະນົມ ແລະ ມຸກດາຫານ ເພື່ອຈ່າຍໄຟໃຫ້ເມືອງທ່າແຂກ ແຂວງຄຳມ່ວນ ແລະ ເມືອງໄກສອນ ແຂວງສະຫວັນນະເຂດ ຕາມລຳດັບ, ໂດຍໄດ້ສົ່ງພະລັງງານໄຟຟ້າທຳອິດໃນເດືອນສິງຫາ 1973 ນັບເປັນສາຍເຄເບິ້ນໃຕ້ນ້ຳທີ່ເຊື່ອມຕໍ່ລະຫວ່າງລາວ ແລະ ໄທ ເປັນແຫ່ງທຳອິດ, ເຮັດໃຫ້ຄວາມສຳພັນສອງການໄຟຟ້າຍິ່ງແໜ້ນແຟ້ນຂຶ້ນຕື່ມ. ເມື່ອການກໍ່ສ້າງເຂື່ອນນ້ຳງື່ມສຳເລັດໃນປີ 1971 ລາວໄດ້ສົ່ງໄຟຟ້າເພື່ອເປັນການຊຳລະຄືນຄ່າໄຟຟ້າ, ຄ່າຊີມັງ ແລະ ຄ່າສາຍເຄເບິ້ນທີ່ແລ່ນລະຫວ່າງຊາຍແດນໄທ-ລາວ ຕັ້ງແຕ່ວັນທີ 19 ກັນຍາ 1971 ເຖິງ 31 ສິງຫາ 1974. ຫຼັງຈາກນັ້ນໄທກໍໄດ້ຮັບສັນຍາຊື້ຂາຍໄຟຟ້າຈາກລາວຮອດປັດຈຸບັນ. ສັນຍາການຊື້ຂາຍໄຟຟ້າລະຫວ່າງການໄຟຟ້າຝ່າຍຜະລິດແຫ່ງປະເທດໄທ ແລະ ລັດວິສາຫະກິດໄຟຟ້າລາວ ໄດ້ລະບຸໄວ້ວ່າ ຈະມີການທົບທວນແກ້ໄຂເມື່ອຄົບ 5 ປີ. ໃນປີ 1974 ເປັນໄລຍະເກີດວິກິດນ້ຳມັນໂລກຄັ້ງທີ 1 ສົ່ງຜົນໃຫ້ໄທ ແລະ ລາວຕ່າງໄດ້ຮັບຜົນກະທົບຢ່າງຮຸນແຮງ. ອະທິບໍດີກົມໄຟຟ້າລາວໃນເວລານັ້ນຄືທ່ານ ຄຳສິງ ໂງນວໍລະລາດ ຈຶ່ງມີໜັງສືເຖິງການໄຟຟ້າຝ່າຍຜະລິດແຫ່ງປະເທດໄທ ຂໍໃຫ້ແກ້ໄຂຄ່າພະລັງງານໄຟຟ້າ ກ່ອນສັນຍາຊື້ຂາຍຈະສິ້ນສຸດໃນປີທີ 5. ຜູ້ວ່າການການໄຟຟ້າຝ່າຍຜະລິດແຫ່ງປະເທດໄທ ທ່ານ ກະເສມ ຈະຕິກະວານິດ ໄດ້ເດີນທາງໄປນະຄອນຫຼວງວຽງຈັນ ເພື່ອເຈລະຈາແກ້ໄຂສັນຍາ. ຜູ້ວ່າການ ກະເສມ ໄດ້ສະແດງເຖິງຄວາມຈິງໃຈ ແລະ ຄວາມມີມິດຕະພາບຕໍ່ກັນ, ເຮັດໃຫ້ການເຈລະຈາຕົກລົງເປັນໄປໄດ້ດີ ແລະ ໃຊ້ເວລາພຽງສັ້ນໆ ກໍສາມາດບັນລຸຂໍ້ຕົກລົງລະຫວ່າງກັນ, ໂດຍສັນຍາຊື້ຂາຍໄຟຟ້າສະບັບໃໝ່ ໄດ້ກຳນົດໃຫ້ເພີ່ມຄ່າກະແສໄຟຟ້າໂດຍອັດຕະໂນມັດຮ້ອຍລະ 9 ຕໍ່ປີ ໃນໄລຍະສັນຍາ 5 ປີ, ຈົນຮອດປີ 1975 ສະຖານະການເມືອງລະຫວ່າງປະເທດໄດ້ປ່ຽນແປງຢ່າງວ່ອງໄວ ເມື່ອສະຫະລັດອາເມລິກາເສຍໄຊສົງຄາມອິນໂດຈີນ, ຕ້ອງຖອນຕົວອອກຈາກສະໝໍລະພູມຫວຽດນາມ, ກຳປູເຈຍ ແລະ ລາວໄດ້ປ່ຽນແປງ, ການປົກຄອງໄດ້ປ່ຽນແປງເປັນລະບອບປະຊາທິປະໄຕປະຊາຊົນລາວ. ໃນເວລາບໍ່ເຖິງ 1 ປີ, ລັດຖະບານໄທຢ້ານວ່າປະເທດຈະໄດ້ຮັບຜົນກະທົບໄປນຳກັນ, ຄວາມສຳພັນລະດັບປະເທດກັບລາວໃນເວລານັ້ນຈຶ່ງຜ່ອນລົງ, ສ່ວນການຈ່າຍໄຟຟ້າຍັງຄົງມີຢູ່ຢ່າງຕໍ່ເນື່ອງ, ພຽງແຕ່ຂາດການໄປມາຫາສູ່ກັນເທົ່ານັ້ນ. ຮອດປີ 1975 ຫາ 1991 ເປັນເວລາ 17 ປີ.